ຂ່າວໄລຍະທີສອງນີ້ ມາເບິ່ງສານອວຍພອນຈາກພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ສົ່ງເຖິງພະນະທ່ານ ໂດນັລ ເຈ ທຣຳ ປະທານາທິບໍດີແຫ່ງສະຫະລັດອາເມລິກາ. ພະນະທ່ານ, ຕາງໜ້າໃຫ້ປະຊາຊົນລາວ ແລະ ໃນນາມສ່ວນຕົວ, ຂ້າພະເຈົ້າຂໍສະແດງຄວາມຊົມເຊີຍອັນອົບອຸ່ນ ແລະ ພອນໄຊອັນປະເສີດມາຍັງພະນະທ່ານ ແລະ ປະຊາຊົນອາເມລິກາທຸກທົ່ວໜ້າ ເນື່ອງໃນໂອກາດວັນຊາດສະຫະລັດອາເມລິກາຄົບຮອບ 250 ປີ. ຂ້າພະເຈົ້າຂໍສະແດງຄວາມຊົມເຊີຍຕໍ່ຜົນສຳເລັດອັນຍິ່ງໃຫຍ່ທີ່ປະຊາຊົນອາເມລິກາຍາດມາໄດ້ຕະຫຼອດໄລຍະສອງທົດສະວັດເຄິ່ງທີ່ຜ່ານມາ ໃນການສ້າງສາ ແລະ ພັດທະນາປະເທດຊາດໃຫ້ມີຄວາມຈະເລີນຮຸ່ງເຮືອງ ແລະ ເຂັ້ມແຂງໃນທຸກໆດ້ານ. ຂ້າພະເຈົ້າມີຄວາມຍິນດີສືບຕໍ່ເຮັດວຽກກັບພະນະທ່ານ ເພື່ອຮັດແໜ້ນສາຍພົວພັນອັນຍາວນານ ແລະ ການຮ່ວມມືທີ່ດີຢູ່ແລ້ວ ບົນພື້ນຖານຄູ່ຮ່ວມມືແບບກວມລວມລາວ-ອາເມລິກາ ເພື່ອຜົນປະໂຫຍດຂອງປະຊາຊົນສອງຊາດພວກເຮົາ, ກໍຄືເພື່ອສັນຕິພາບ, ສະຖຽນລະພາບ ແລະ ການຮ່ວມມືເພື່ອການພັດທະນາແບບຍືນຍົງໃນພາກພື້ນ ແລະ ໃນໂລກ. ໃນໂອກາດອັນສະຫງ່າລາສີນີ້, ຂ້າພະເຈົ້າຂໍອວຍພອນໃຫ້ພະນະທ່ານຈົ່ງມີສຸຂະພາບເຂັ້ມແຂງ, ມີຄວາມຜາສຸກ ແລະ ປະສົບຜົນສຳເລັດໃນໜ້າທີ່ອັນມີກຽດສູງສົ່ງຂອງພະນະທ່ານ ແລະ ປະຊາຊົນອາເມລິກາ, ເພື່ອນມິດ, ສືບຕໍ່ມີຄວາມສົມບູນພູນສຸກ ແລະ ຈະເລີນຮຸ່ງເຮືອງຕະຫຼອດໄປ. ດ້ວຍຄວາມນັບຖື, ທອງລຸນ ສີສຸລິດ. ໃນໂອກາດດຽວກັນນີ້, ພະນະທ່ານ ທອງສະຫວັນ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກໍໄດ້ສົ່ງສານອວຍພອນເຖິງຄູ່ຮ່ວມຕຳແໜ່ງຢູ່ສະຫະລັດອາເມລິກາເຊັ່ນກັນ.